ມາຄ່ະທຸກຄົນ ສະບາຍດີທຸກຄົນ ມື້ນີ້ຊິມາເອົາກະເປົາອອກເນາະທຸກຄົນ. ອີກສິ່ງໜຶ່ງເນາະທີ່ນາລີຍັງບໍ່ໄດ້ເວົ້າໃຫ້ຟັງ ກໍຄືທີ່ນາລີເຮັດກັບມີນາຍໜ້າເນາະທຸກຄົນ ນາຍໜ້າຕໍ່ໆເນາະ ນາລີເຮັດນາຍໜ້າຕໍ່ໆເນາະທຸກຄົນ. ກະເປົາເຕັມລັງເລີຍທຸກຄົນ. ຄືນາລີກໍອາໄສແບບວ່າໄດ້ຄ່າຄອມເລັກນ້ອຍເນາະທຸກຄົນ ບໍ່ໄດ້ຫຼວງບໍ່ໄດ້ຫຼາຍ ແຕ່ກໍເຮັດໄປເນາະທຸກຄົນ. ກໍຄືກະເປົາທຸກໃບກໍຄືທາງຮ້ານເຂົາເຈົ້າສົ່ງມາໃຫ້ເນາະ ນາລີບໍ່ໄດ້ຊື້ເນາະທຸກຄົນເນາະ. ທາງຮ້ານເຂົາເຈົ້າສົ່ງມາໃຫ້ເຮົາຣີວິວ ນາລີກໍຣີວິວໃຫ້ເຂົາເຈົ້າ. ຊິມີແຕ່ເປັນກະເປົາເປ້ ກະເປົາອອງ ກະເປົາອີ່ຫຍັງກໍໄດ້ເນາະ ທີ່ທາງຮ້ານເຂົາເຈົ້າແບບສົ່ງມາໃຫ້ຊີ້ນະທຸກຄົນ. ເຕັມແກັດອັນນີ້ແຫຼະ ມີປະມານ 10 ປາຍ 20 ປາຍໜ່ວຍ 10 ປາຍນີ້ແຫຼະເນາະທຸກຄົນ. ນີ້ ນາລີກໍເຮັດທຸກຢ່າງເນາະທຸກຄົນ ທີ່ວ່າໄດ້ເງິນເນາະ ຊິໄດ້ໜ້ອຍໄດ້ຫຼາຍ ນາລີກໍເຮັດເບິດເນາະທຸກຄົນ. ອັນນີ້ກໍຄືກະເປົາຄືກັນ. ດຽວມື້ນີ້ ຕັ້ງແຕ່ກັບມາຫ້ອງນີ້ ກໍຍ້າຍມາຫ້ອງນີ້ ນາລີກໍຍັງບໍ່ທັນໄດ້ແບບຣີວິວເລີຍເນາະທຸກຄົນ ເພາະວ່າ ຊິວ່າຈັ່ງໃດລະ ນັ້ນແຫຼະ ຄືເຫັນຫັ້ນແຫຼະ ຫຍຸ້ງໆແດ່ເນາະທຸກຄົນ ແລ້ວກະບໍ່ເຂົ້າທີ່ເຂົ້າທາງປານໃດ. ອັນນີ້ກໍຄືກະເປົາທຸກຄົນ. ດຽວມື້ນີ້ນາລີກໍຊິເອົາອອກມາ ແລ້ວກະເຖິງເວລາແລ້ວທີ່ຕ້ອງເອົາອອກມາຫາເງິນຫາຄຳນະທຸກຄົນ. ກໍເປັນກະເປົາແບບທົ່ວໄປເນາະທຸກຄົນ ແລ້ວແຕ່ວ່າເຂົາເຈົ້າສົ່ງມາໃຫ້ແບບໃດ. ຫາກບໍ່ມີແບບວ່າກະເປົາຫຼູໆແບບນີ້ບໍ່ມີເນາະທຸກຄົນ ແພງໆ ເປັນແບຣນແບບນັ້ນບໍ່ມີເນາະ. ມີແຕ່ເປັນກະເປົາແບບແຟຊົງແຟຊັນທຳມະດາ ກະເປົາອອງເດັກນ້ອຍເນາະທຸກຄົນ ເປ້ຫຼັງເດັກນ້ອຍເນາະ. ນີ້ກະຍັງຢູ່ໃນຖົງຢູ່ທຸກຄົນ. ອັນນີ້ກໍຄືເປ້ຫຼັງງາມໆເລີຍທຸກຄົນ. ຢູ່ໃນນີ້ກໍມີອີກໃບໜຶ່ງ ນາລີກະຣີວິວແດ່ ແລ້ວກະເກັບໄປໃຫ້ຫຼານແດ່ ແລ້ວກະໃຫ້ອ້າຍແດ່ເນາະທຸກຄົນ. ກໍມີຫຼາຍໃບຢູ່. ຍັງບໍ່ໝົດທຸກຄົນ ມີອັນນ້ອຍອັນໃຫຍ່. ແລ້ວກະມີມື້ນີ້ຫັ້ນ ເຂົາເຈົ້າມາສົ່ງສອງໃບເນາະທຸກຄົນ ເປັນກະເປົາທີ່ໝູ່ຢູ່ທາງບ້ານ ຄົນບ້ານດຽວກັນກັບນາລີນີ້ເນາະ ລາວແຫຼະຢາກໄດ້ໃຫ້ລູກລາວ ລູກລາວອັນເດັກນ້ອຍນະ ກຳລັງແບບຈັກປີບຸ ເພິ່ນເລີຍເຫັນວ່ານາລີຫັ້ນຂາຍກະເປົາເນາະທຸກຄົນ ລາວກໍເລີຍຢາກໄດ້ໃຫ້ລູກລາວ. ແຕ່ບັດນີ້ຫັ້ນຕ້ອງຝາກຂ້າມໄປຝັ່ງລາວພຸ້ນທຸກຄົນ. ແລ້ວພໍດີວ່ານ້າສາວນາລີຫັ້ນຊິກັບບ້ານຊ່ວງວັນທີ 20 ປາຍຂອງເດືອນນີ້ເນາະທຸກຄົນ ກໍເລີຍວ່າຊິຝາກກັບເມືອໃຫ້ເຂົາເຈົ້າ ເຂົາເຈົ້າກໍອຸດໜູນຜ່ານ ຄືຜ່ານຫຍັງ ຜ່ານໂທລະສັບມາເນາະທຸກຄົນ ວ່າຢາກໄດ້ ແລ້ວກະມີການໂອນງອກໂອນເງິນໃຫ້ຄ່າເຄື່ອງ ແລ້ວກະເຮົາກະພໍດີມີຄົນຊິເມືອຢູ່ແລ້ວຫັ້ນນະ ກໍເລີຍຝາກເມືອໃຫ້ເຂົາເຈົ້າ ໃຫ້ເດັກນ້ອຍ ໃຫ້ລູກລາວ ນັ້ນແຫຼະທຸກຄົນ. ດຽວນາລີຫັ້ນ ຄືລືມອັນລົບທີ່ຢູ່ສົ່ງເຄື່ອງຫັ້ນນະ ຍັງໄປໃສ່ທີ່ຢູ່ບ່ອນເກົ່າຢູ່. ຄືນາລີຫັ້ນມີແອັກເຄົາສອງເນາະທຸກຄົນ ມີຕິກຕັອກນະ ມີສອງອັນ. ບັດນີ້ນາລີພັດປ່ຽນແຕ່ອັນດຽວ ແລ້ວເອົາອີກອັນໜຶ່ງຫາສັ່ງກົດ ພໍກົດແລ້ວຍັງບໍ່ທັນໄດ້ປ່ຽນທີ່ຢູ່ໂຕນັ້ນຫະ ມັນເລີຍໄປສົ່ງຢູ່ບ່ອນຢູ່ເກົ່າ. ແລ້ວນາລີຊິໄດ້ຍ່າງໄປເອົາເນາະທຸກຄົນ ໂທໄປຫາເຂົາເຈົ້າແຫຼະ. ຕອນແລກນາລີບອກວ່າ ບອກອ້າຍຂົນສົ່ງວ່າ ອ້າຍແວະເອົາມາໃຫ້ຂ້ອຍໄດ້ບໍ່ຢູ່ພີ້? ແຕ່ມັນກໍບໍ່ໄດ້ໄກປານໃດລະເນາະທຸກຄົນ ແຕ່ວ່າເຂົາເຈົ້າໜ້າຊິບໍ່ສະດວກຫັ້ນແຫຼະ. ຂ້ອຍວ່າ ເຈົ້າກໍບວກເພີ່ມກໍໄດ້ ຫຍັງຈັ່ງຊີ້ ລາວກໍເອົາ ບໍ່ຊັ້ນກໍຕີກັບ ລາວວ່າຊີ້ນະ ຕີກັບແລ້ວກໍສັ່ງໃໝ່. ຂ້ອຍກໍບໍ່ຢາກເສຍເວລາຫຼາຍເນາະ ຂ້ອຍກໍເລີຍວ່າ ເອົາລົງໄວ້ຫັ້ນເລີຍ ດຽວຂ້ອຍຍ່າງໄປເອົາ ຊີ້ ຂ້ອຍກໍໃຫ້ລາວເອົາລົງໄວ້ເລີຍ ດຽວຂ້ອຍຊິຍ່າງໄປເອົາ ເພາະວ່າເຂົາເຈົ້າເລີກງານ 6 ໂມງເນາະ ຂ້ອຍກໍຊິໄປແວະເອົານຳເຂົາເຈົ້າກ່ອນ. ນັ້ນແຫຼະທຸກຄົນ ແລ້ວກໍດຽວຊິກັບມາເຮັດງານໂຕນີ້ຕໍ່ ເພື່ອຫາລາຍໄດ້ເສີມເນາະທຸກຄົນ ເລັກໆນ້ອຍໆ. ອັນນີ້ກໍເຮັດມາຫຼາຍປີແລ້ວເດ້ ໂຕນີ້ທຸກຄົນ ກໍປະມານ 2 ປີແລ້ວແຫຼະ ແຕ່ວ່າຍ້າຍມາຢູ່ນີ້ແລ້ວ ຍັງບໍ່ທັນໄດ້ເອົາເຄື່ອງອອກມາເນາະທຸກຄົນ ຍັງບໍ່ທັນໄດ້ອັນນັ້ນ ກະເຮັດໄປທຸກຄົນ ໄດ້ເລັກໆນ້ອຍໆ ກໍພໍໄດ້ຊື້ເຂົ້ານອກເຂົ້າໜຽວເນາະ ພໍໄດ້ຄ່າຂະໜົມ.